ຫຼັງຈາກທີ່ເງິນເດືອນອອກ ພີ່ນ້ອງເອີຍ ນີ້ພີ່ນ້ອງເບິ່ງ ອັນນີ້ຄ່າສົ່ງກັບບ້ານ ຄືຂອງສົ່ງກັບບ້ານ ພີ່ນ້ອງ ບິນຍາວຢຽດເລີຍ ແລ້ວກໍມີຄ່າຫ້ອງເນາະ ເງິນເດືອນເມຍຊິໄດ້ຄ່າຫ້ອງ ຄ່າສົ່ງໃຫ້ລູກ ແລ້ວກໍຄ່າຊື້ຢູ່ຊື້ກິນແບບຊີ້ນະ ເພາະວ່າກິນເອງຢູ່ເອງເດ້ ຄ່າຫ້ອງຄ່າຫຍັງແບບຊີ້ນະ ພີ່ນ້ອງເນາະ. ຈັ່ງໃດກໍຝາກເຂົ້າມາເປັນກຳລັງໃຈໃຫ້ເດີພີ່ນ້ອງ ເຂົ້າມາຕິດຕາມເນາະ ແລ້ວກໍຖ້າເປັນໄປໄດ້ກໍຢ່າຂ້າມໂຄສະນາ ຢ່າຂ້າມໂຄສະນາເຮົາສອງຄົນເນາະ. ຂອບຄຸນຫຼາຍໆ ພີ່ປ້ານ້າອາເນາະ ທີ່ເຂົ້າມາຕິດຕາມ ແລ້ວກໍເຂົ້າມາໃຫ້ກຳລັງໃຈເຮົາສອງຄົນວ່າຊີ້ນະ. ຄອຍເບິ່ງຄລິບໃຫ້ຕະຫຼອດພີ່ນ້ອງ ພໍໄດ້ຄ່າ ຈັ່ງໃດເພິ່ນກໍບໍ່ຖິ້ມ ແມ່ນ ພໍໄດ້ແບບວ່າຄ່ານົມໃຫ້ລູກສາວພີ່ນ້ອງເນາະ. ກະເຮົາສອງຄົນກໍມາສູ້ງານສູ້ການຢູ່ເມືອງໄທເນາະ ກະນັ້ນແຫຼະພີ່ນ້ອງ ກະສູ້ໆກັນໄປ ກະບໍ່ຮູ້ວ່າມື້ໃດຊິໄດ້ກັບເມືອຢູ່ບ້ານ ກໍຍັງບໍ່ຮູ້ເລີຍພີ່ນ້ອງ ກະຫາໄປເລື້ອຍຈົນກວ່າເຮົາຊິແບບວ່າເບິດເຫື່ອເບິດແຮງພຸ້ນແຫຼະ. ສະບາຍດີ ສະຫວັດດີຄັບຜົມ. ຫຼັງຈາກທີ່ ສິ້ນເດືອນເຍອະສົນໃຈ ຫຼັງຈາກທີ່ສິ້ນເດືອນພີ່ນ້ອງເນາະ ພໍສິ້ນເດືອນປຶບມາ ຄ່າໃຊ້ຈ່າຍກະຕາມມາຕິດໆ ພີ່ນ້ອງເນາະ. ອັນດັບແລກຄ່າໃຊ້ຈ່າຍເຮົາຫຼັກໆກໍຊິມີຄ່າຫ້ອງ ຄ່າຫ້ອງ ແລ້ວກະມື້ນີ້ເຮົາກໍໄດ້ໄປຊື້ຂອງຝາກກັບບ້ານພີ່ນ້ອງ ກັບຝາກເມືອໃຫ້ລູກນີ້ ບິນຍາວຢຽດເລີຍພີ່ນ້ອງ ເບິດໄປ 1,900 ເກືອບ 2,000 ພີ່ນ້ອງເນາະ. ຊື້ຂອງ ຊື້ນູ້ນຊື້ນີ້ ສະບູ ຢາສີຟັນ ນູ້ນນີ້ນັ້ນ ຊື້ກັບເມືອໃຫ້ລູກ ແລ້ວກໍພໍ່ແມ່ນຳແບບຊີ້ນະ. ແລ້ວກໍເຮົາກໍໄປສົ່ງຂອງ ໄປສົ່ງເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ອັນນີ້ບິນຄ່າເຮົາໄປສົ່ງເນາະ ສົ່ງລົງມຸກດາຫານພີ່ນ້ອງ. ດຽວກໍຊິມີຄົນມາຮັບຕໍ່ເນາະ ຄົນ ສປປ ລາວແຫຼະພີ່ນ້ອງ ໃນຕົວເມືອງສະຫວັນນະເຂດ ມາຮັບເອົາຂອງ ແລ້ວກໍຕ້ອງສົ່ງລົງຕາມໝູ່ບ້ານອີກ ຮອດໝູ່ບ້ານເຮົາອີກ ກໍສາມຕໍ່ພີ່ນ້ອງ ກວ່າຈະຮອດລູກກໍສາມຕໍ່ພຸ້ນແຫຼະເນາະ. ເດືອນນີ້ກໍຄ່າໃຊ້ຈ່າຍກໍຖືວ່າໜັກພໍສົມຄວນຢູ່ ເດືອນນີ້ກໍໄດ້ພີ່ນ້ອງເອີຍ. ກົດເງິນອອກມາເນາະ ກົດເງິນແບບງົບ ກົດງົບອອກມາ ງົບເຮົາໃຊ້ແຕ່ລະເດືອນ 4,000 ເນາະ ເຫຼືອສ່ຳນີ້ພີ່ນ້ອງ. ຈັ່ງໃດດີ ກົດເງິນອອກມາ 4,000 ເຫຼືອສ່ຳນີ້ ນີ້ ເຫຼືອຢູ່ 1,000 ດຽວ. ເອີ ເຫຼືອຢູ່ 1,000 ດຽວ ຕ້ອງອັນນ່າ 1,000 ດຽວນີ້ໄດ້ບໍ່ 10 ມື້? ບໍ່ໄດ້ດອກ ເພາະວ່າເມຍຊື້ກັບເຂົ້າເອງເດ້ພີ່ນ້ອງເນາະ ຍາມມື້ເຊົ້າ ຕອນທ່ຽງ ຕອນເຢັນຊີ້ນະ ແລ້ວກໍວັນຢຸດ ວັນຢຸດກໍຕ້ອງຊື້ກິນເອງຊີ້ເນາະ ເພາະວ່າງານແມ່ບ້ານໄປກັບພີ່ນ້ອງ ໄປກັບແລ້ວມັນກໍຊື້ກິນເອງ ມັນກໍຊິເປືອງນິດໜຶ່ງເນາະ ຊື້ກິນເອງແບບຊີ້ນະ. ມັນຈັ່ງໃດດີລະບາດນີ້ ບາດນີ້ເຮົາກໍຊິໄດ້ແບບວ່າເອົາເງິນ ກົດເງິນອອກມາອີກແບບຊີ້ນະ ເພາະວ່າມັນບໍ່ພໍເດ້ ເງິນ 1,000 ດຽວແບບຊີ້ນະ. ຖືວ່າເດືອນນີ້ກໍໜັກແຕ່ຕົ້ນເດືອນເລີຍ ໜັກແຕ່ຕົ້ນເດືອນເລີຍພີ່ນ້ອງ. ອັນນີ້ກໍຫາກັບວັນທີ 1 ເນາະ ຄ່າໃຊ້ຈ່າຍເຮົາກໍປາໄປຫຼາຍ ຫຼາຍແລ້ວພີ່ນ້ອງເນາະ 3,000 ລະມັ້ງ ແມ່ນ 3-4 ພັນແລ້ວ ຄ່າໃຊ້ຈ່າຍເຮົາ ແລ້ວກໍຍັງເຫຼືອຝາກເມືອໃຫ້ລູກອີກບາດນີ້ ຫຼັງຈາກທີ່ຝາກຂອງເມືອໃຫ້ແລ້ວ ຕ້ອງຝາກເມືອໃຫ້ລູກອີກ. ແຕ່ວ່າເດືອນນີ້ເຮົາກໍຊິໄດ້ລົດຄ່າຝາກໃຫ້ລູກລົດລົງເນາະ ເພາະວ່າເດືອນນີ້ຊື້ຂອງເມືອໃຫ້ກໍເກືອບ 2,000 ແບບຊີ້ນະ ແລ້ວກໍຊິຝາກເງິນເມືອໃຫ້ກໍຊິລົດລົງແບບຊີ້ນະພີ່ນ້ອງເນາະ. ໂອ້ ຄ່າໃຊ້ຈ່າຍເດືອນນີ້ກໍຖືວ່າຫຼາຍພໍສົມຄວນຢູ່ພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງ ກະມັນກະຄືວ່າແຫຼະ ທຸກຄົນກໍມີຄ່າໃຊ້ຈ່າຍເນາະ ບໍ່ມີແຕ່ເຮົານະ ທຸກຄົນກໍຕ້ອງມີຄ່າໃຊ້ຈ່າຍແບບແຕ່ລະເດືອນ ແບບແລ້ວແຕ່ໃຜວ່າຊິມີຄ່າໃຊ້ຈ່າຍຈັ່ງໃດເນາະ. ກໍຄືເຮົາກໍຫຼັກໆກໍສົ່ງກັບບ້ານນຳ ແລ້ວກໍຄ່າຫ້ອງນຳແບບຊີ້ນະ. ມາຫາເງິນຄັ້ງນີ້ກໍ ມັນກໍບໍ່ຄືເໝືອນເມື່ອກ່ອນເນາະ. ແມ່ນ ເກັບເຕັມ ເມື່ອກ່ອນແບບ ເມື່ອກ່ອນເຮົາຫາເງິນນີ້ ປີໜຶ່ງນີ້ເຮົາໄດ້ຄ່ອນຂ້າງທີ່ຈະໄວເນາະ ປີໜຶ່ງເຮົາໄດ້ຄ່ອນຂ້າງທີ່ຈະໄວ ເພາະວ່າຍັງບໍ່ທັນມີລູກມາກ່ອນແບບຊີ້ນະ ແລ້ວຄ່າໃຊ້ຈ່າຍມັນກະຊິບໍ່ຄ່ອຍ ມັນແຕກຕ່າງກັນກັບຊ່ວງນີ້ ເພາະວ່າແຕ່ກ່ອນເຮົາຍັງບໍ່ມີລູກ ເຮົາແບບວ່າ 4-5 ເດືອນເຮົາເກັບເງິນໄດ້ເກືອບ ແມ່ນ ເຄິ່ງແສນ. ແມ່ນ ເມື່ອກ່ອນເກັບເງິນ ຕອນຍັງບໍ່ທັນມີລູກກະເກັບເງິນໄດ້ໄວພີ່ນ້ອງເນາະ ເພາະວ່າ ທັງໆທີ່ຕອນນັ້ນເງິນເດືອນແຄ່ 10,000 ດຽວເດ້. ແມ່ນ ບໍ່ ເພາະວ່າຕອນນັ້ນເຮົາກະບໍ່ໄດ້ຝາກທຸກເດືອນໃຫ້ພໍ່ແມ່ເນາະ ແບບວ່າເດືອນເວັ້ນເດືອນຝາກໄປຊີ້ນະ ພໍ່ແມ່ກໍບໍ່ໄດ້ເຮັດ ຖ້າເກີດວ່າບໍ່ແມ່ນຍາມໄຮ່ຍາມນາ ເຮົາກໍບໍ່ໄດ້ຝາກໄປຊີ້ນະ ແຕ່ກໍຝາກໃຫ້ໃຊ້ຢູ່ ແຕ່ວ່າກໍແບບວ່າທີລະພັນອີ່ຫຍັງໄປຊີ້ນະເນາະ ເພາະວ່າບໍ່ໄດ້ໃຊ້ຈ່າຍຫຍັງ ຄົນຕາມບ້ານນອກ ຄືບໍ່ໄດ້ໃຊ້ຈ່າຍຫຍັງເມື່ອກ່ອນນະນະ ອັນນີ້ເປັນຄືເມື່ອກ່ອນໄປຊີ້ນະ ແຕ່ພໍນີ້ຕ້ອງຝາກທຸກເດືອນ ທຸກເດືອນ ທຸກເດືອນໄປຊີ້ນະ ໃຫ້ລູກໄປຊີ້ນະ ເພາະວ່າຕອນນີ້ລູກສາວກໍກິນເກັ່ງໆເດ້ພີ່ນ້ອງ ແບບວ່າລົດຕະຫຼາດມານີ້ລຽກທຸກຄັນເລີຍ ລົດຕະຫຼາດນ້ອຍແບບ ເຂົາເອີ້ນວ່າລົດຫຍັງ ລົດພຸ່ມພວງບໍ? ເອີ ລົດພຸ່ມພວງມາຫາລຽກ ຕ້ອງລຽກອະພີ່ນ້ອງ ແບບມືຄວັກບັບໆເລີຍພີ່ນ້ອງ ຕ້ອງລຽກເຂົ້າມາ ແບບວ່າຕ້ອງຊື້ອະ ເດັກນ້ອຍເນາະ ຍຸກສະໄໝນີ້ມັນກະບໍ່ຄືລຸ້ນສະໄໝເຮົາຍັງນ້ອຍຈັ່ງຊີ້ ເຂົ້າຕົ້ມຂະໜົມກໍບໍ່ໄດ້ກິນດອກພີ່ນ້ອງ ເພາະວ່າມັນບໍ່ມີເງິນ ສ່ວນຫຼາຍກໍຊິໄປຫາກິນໝາກໄມ້ໝາກຫຍັງຢູ່ປ່າຢູ່ຫຍັງພຸ້ນແຫຼະ ສ່ວນຫຼາຍເຂົ້າຕົ້ມຂະໜົມກະບໍ່ຄ່ອຍໄດ້ກິນດອກ ຖາມວ່າຢາກບໍ່ກໍຢາກຫັ້ນແຫຼະ ແຕ່ວ່າມັນກະຄືເຮົາບໍ່ມີເງິນເນາະ ຕອນເຮົາຍັງນ້ອຍແບບຊີ້ນະ ເຮົາກໍເລີຍຄິດວ່າ ເອີ ໃນເມື່ອເຮົາແບບວ່າຍັງມີເຫື່ອມີແຮງຫາຢູ່ນະ ກະ ເອີ ຊ່າງ ບໍ່ເປັນຫຍັງ ກະລູກຢາກກະຫາສົ່ງໃຫ້ນະພີ່ນ້ອງເນາະ ເພື່ອທີ່ຈະບໍ່ໃຫ້ແບບ ຄືເຮົາຕອນຍັງນ້ອຍຈັ່ງຊີ້ນະ ເພາະວ່າຕອນເຮົາຍັງນ້ອຍເຮົາຢາກເຮົາກໍບໍ່ໄດ້ກິນຈັ່ງຊີ້ນະ ເພາະວ່າເຮົາບໍ່ມີເງິນຫັ້ນເດ້ ກໍເລີຍຄິດວ່າ ມັນບໍ່ຢາກໃຫ້ເປັນເໝືອນສະໄໝເຮົາຍັງນ້ອຍຈັ່ງຊີ້ນະ ຢາກກິນຫຍັງກໍບໍ່ໄດ້ກິນຈັ່ງຊີ້ນະ ເຫັນລົດຜ່ານກໍມອງແບບແນມຕາມັບໆ ແນມຕາມຫຼັງຈັ່ງຊີ້ນະ ເພາະວ່າເຮົາບໍ່ມີເງິນຊື້ຊີ້ນະ ກໍເລີຍຄິດວ່າ ບໍ່ເປັນຫຍັງດອກ ເຮົາມີເຫື່ອມີແຮງ ແບບວ່າເຮົາຫາເງິນໄດ້ຈັ່ງຊີ້ນະ ເຮົາກໍໃຫ້ລູກຊະ ເພາະວ່າເມື່ອກ່ອນພໍ່ແມ່ເຮົາກໍແບບຫາເງິນບໍ່ໄດ້ອະເນາະ ເຮົາຢາກກິນນະກໍບໍ່ໄດ້ກິນແມ່ນບໍ່ລະ ແຕ່ຕອນນີ້ເຮົາແບບ ເຮົາເປັນພໍ່ແມ່ຄົນແລ້ວ ເຮົາແບບພໍແບບຫາເງິນໄດ້ຈັ່ງຊີ້ນະ ເຮົາກໍຕ້ອງຝາກໃຫ້ລູກ ເມື່ອແບບຊື້ຢູ່ຊື້ກິນແບບຊີ້ນະພີ່ນ້ອງ ເພາະວ່າໃນໝູ່ບ້ານເຮົານີ້ ວັນເສົານີ້ມັນກໍຊິມີຕະຫຼາດເຊົ້າເນາະ ແມ່ນ ມີຕະຫຼາດເຊົ້າ ເຂົາເຈົ້າມາຂາຍຂອງ ຂາຍນັ້ນຂາຍນີ້ຫັ້ນແຫຼະພີ່ນ້ອງ ໄປທຸກວັນເສົາ ຕະຫຼາດທຸກວັນເສົາເນາະ ຍາມມື້ເຊົ້າເຂົາເຈົ້າມາຂາຍ. ເດືອນນີ້ກໍເຮົາບໍ່ໄດ້ຄິດວ່າເຮົາຊິຝາກຫຍັງໃຫ້ລູກ ແມ່ນ ແຕ່ເງິນກໍພໍດີແບບເຮົາມີຂອງຢາກຝາກຫັ້ນນະ ແມ່ນ ເຮົາກໍເລີຍແບບຊື້ຂອງ ແລ້ວກໍຊື້ໄປເລື້ອຍໆ ຈົນໝົດເງິນ. ແມ່ນ ທີແລກວ່າຊິບໍ່ໄດ້ຝາກຂອງເນາະ ແຕ່ວ່າແບບຊື້ສົກລົດ ຝາກສົກລົດເມືອ ກໍເລີຍວ່າຊື້ຂອງເມືອໃຫ້ລູກເລີຍຈັ່ງຊີ້ນະ ແລ້ວກໍອີກຢ່າງກໍແບບວ່າພີ່ສາວຊິກັບບ້ານ ແລ້ວກໍເລີຍວ່າຊິລໍຝາກທີດຽວຈັ່ງຊີ້ນະ ຝາກພ້ອມກັບພີ່ສາວ ແຕ່ວ່າແບບເຮົາຈັ່ງໃດເຮົາກໍໄດ້ຝາກແລ້ວ ເຮົາກໍເລີຍວ່າ ຊື້ຂອງໃຫ້ລູກກໍແລ້ວກັນຈັ່ງຊີ້ ເຮົາກໍມາລົດຄ່າສົ່ງໃຫ້ລູກບາດນີ້ ເພາະວ່າເຮົາຊື້ຂອງກັບເດ້ ເຮົາກໍຕ້ອງແບບວ່າ ຊື້ຂອງໃຫ້ເພິ່ນຫຼາຍ ຊື້ຂອງໃຫ້ເພິ່ນຫຼາຍ ຊື້ຂອງເກືອບ 2000 ນະພີ່ນ້ອງ ແລ້ວກໍເຮົາກໍຊິລົດຄ່າ ລົດເງິນເພິ່ນລົງໄດ້ບາດນີ້ເນາະ ມັນກໍຕ້ອງດຶງຊ່ອຍກັນນະພີ່ນ້ອງ ແຕ່ເພິ່ນກໍບໍ່ໄດ້ໃຊ້ອີກ ແຕ່ວ່າມັນກໍຝາກເມືອກໍຊື້ຂະໜົມຂະໜົມຫັ້ນແຫຼະ ຊື້ຫັ້ນຊື້ນີ້ເນາະ ເນັ້ນໆໄປຊີ້ນະ ພໍ່ແມ່ກໍໃຊ້ຈ່າຍໃນຄອບຄົວນຳພ້ອມຊີ້ນະພີ່ນ້ອງ ຊື້ໃຫ້ລູກໃຫ້ຫຍັງກິນ ກັບເຂົ້າຫຍັງຊີ້ນະ ຕາມຕະຫຼາດຍາມມື້ເຊົ້າເຂົາເຈົ້າຂາຍໄປຊີ້ນະ ກໍນັ້ນແຫຼະພີ່ນ້ອງ ຄ່າໃຊ້ຈ່າຍເດືອນນີ້ກໍຖືວ່າເອົາເລື່ອງຢູ່ ກໍຖືວ່າໜັກຢູ່ພີ່ນ້ອງ ປະມານນັ້ນແຫຼະ ນັ້ນແຫຼະພີ່ນ້ອງ ມື້ນີ້ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມາບວກລົບຄູນຫານນັ້ນແຫຼະ ຄ່າຫ້ອງ ຄ່ານັ້ນຄ່ານີ້ພີ່ນ້ອງເນາະ ຄ່າຫ້ອງກໍໂອນໄປທີ່ຮຽບຮ້ອຍ ຄ່າຫ້ອງເດືອນນີ້ກໍຍັງຄົງໂຕຢູ່ ຍັງ 2700 ຄືເກົ່າ ກໍບໍ່ຖືວ່າແບບຂຶ້ນຫັ້ນນະ ແຕ່ວ່າໃຊ້ນ້ຳໃຊ້ໄຟກໍໃຊ້ສ່ຳເກົ່າ ແຕ່ວ່າມັນກໍຍັງສ່ຳເກົ່າ ປະມານ 2700 ນິດໆ ນີ້ເຮົາກໍປະຢັດສຸດໆແລ້ວເດ້ ແມ່ນ ອັນນີ້ເຮົາກໍຖືວ່າເຮົາປະຢັດສຸດໆແລ້ວພີ່ນ້ອງເນາະ ຄືແບບປະຢັດໃຫ້ເຖິງທີ່ສຸດແລ້ວຊີ້ນະ ອັນນີ້ມັນກໍບໍ່ໄດ້ຫຼາຍຂະໜາດນັ້ນດອກ ສຳລັບບາງຢ່າງເນາະ ແຕ່ວ່າ ແມ່ນ ພູດເຖິງຫັ້ນນະ ລາຍຈ່າຍເຮົາແຕ່ລະເດືອນກໍຊິບໍ່ສ່ຳກັນດອກ ແມ່ນ ບາງເດືອນກໍໜ້ອຍ ບາງເດືອນກໍຫຼາຍ ປົນເປກັນຫັ້ນນະ ແມ່ນ ມັນບໍ່ໄດ້ມີເປະທຸກເດືອນດອກ ທີ່ຈິງແລ້ວແບບຫາເງິນນີ້ເນາະ ເອົາຈິງໆເນາະ ຖ້າເກີດວ່າເຮົາບໍ່ປະຢັດອີ່ຫຼີອີ່ຫຼໍນີ້ພີ່ນ້ອງ ມັນກໍຍາກເດ້ທີ່ຈະມີເງິນເກັບ ອັນນີ້ຈິງເນາະ ຖ້າເກີດວ່າເຮົາຢາກໄດ້ຫຍັງເຮົາກໍຊື້ ຢາກໄດ້ຫຍັງເຮົາກໍຊື້ ນີ້ຍາກທີ່ຈະມີເງິນເກັບແບບຊີ້ນະ ເພາະວ່າເຖິງຊິເງິນເດືອນໜ້ອຍ ເງິນເດືອນຫຼາຍກໍຊ່າງ ຖ້າເກີດວ່າເຮົາບໍ່ປະຢັດແບບຊີ້ນະ ໃນຄວາມຄິດເຮົາຄິດວ່າ ຖ້າເກີດວ່າເຮົາບໍ່ປະຢັດ ເຮົາຢາກໄດ້ຫຍັງກໍຊື້ ເຮົາຢາກໄດ້ຫຍັງກໍຊື້ນີ້ ຄືບໍ່ໄດ້ ເພາະວ່າເຮົາບໍ່ໄດ້ແມ່ນແບບໂຕສອງຄົນນະພີ່ນ້ອງ ກໍຕ້ອງແບບດູແລລູກນຳແບບຊີ້ນະ ທັງຄອບຄົວນຳແບບຊີ້ນະ ກໍເວລາຄ່າໃຊ້ຈ່າຍກໍໃຊ້ຈ່າຍຫັ້ນນີ້ ກໍພະຍາຍາມທີ່ຈະປະຢັດກັນນັ້ນແຫຼະພີ່ນ້ອງເນາະ ກໍປະຢັດໃຫ້ແບບວ່າໄດ້ຫຼາຍທີ່ສຸດແບບຊີ້ນະເນາະ ກໍບໍ່ຖືກໍແບບວ່າປະຢັດເກີນຈົນແບບວ່າບໍ່ກິນຫຍັງເລີຍແບບຊີ້ກໍບໍ່ໄດ້ເດ້ ມັນຊິບໍ່ມີເຫື່ອມີແຮງເຮັດງານ ກໍພະຍາຍາມທີ່ຈະປະຢັດໃຫ້ໄດ້ຫຼາຍທີ່ສຸດພີ່ນ້ອງເນາະ ກໍປະມານນັ້ນແຫຼະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເດືອນນີ້ກໍ ຄືເກົ່າ ຄືເກົ່າພີ່ນ້ອງ ຕົ້ນເດືອນກໍປາໄປຫຼາຍພັນແລ້ວລະພີ່ນ້ອງເອີຍ ທີ່ຈິງແລ້ວລວມໆແລ້ວຄ່າໃຊ້ຈ່າຍແຕ່ລະເດືອນຂອງເຮົານີ້ ເອົາຈິງໆນີ້ຄືໄລ່ມານີ້ ຄ່າສົ່ງໃຫ້ລູກ 4000 ເນາະ ຄ່າຫ້ອງນີ້ 2700 ແມ່ນບໍ່? ຄັນລວມແລ້ວກໍສີ່ ຫ້າ ຫົກ ເຈັດ 8000 ເດືອນໜຶ່ງເນາະ ອັນນີ້ຄືແບບວ່າຄ່າໃຊ້ຈ່າຍແບບອັນນັ້ນໄດ້ ບໍ່ລວມຄ່າຢູ່ຄ່າກິນເຮົາອີກເດ້ ບາດນີ້ມາລວມຄ່າຊື້ກັບເຂົ້າເມຍອີກ ຄ່າວັນຢຸດເຮົາອີກ ກໍລວມໆແລ້ວເດືອນໜຶ່ງເຮົາກໍປາເປັນໝື່ນກວ່າເນາະ ໝື່ນກວ່າພີ່ນ້ອງ ເອົາຈິງໆກໍ ຖ້າ ເອົາງ່າຍໆກໍຄືເງິນເດືອນຂ້ອຍໃຊ້ ເງິນເດືອນເຈົ້າເກັບນະ ແມ່ນ ເອົາຈິງໆກໍຊິປະມານນັ້ນແຫຼະພີ່ນ້ອງເນາະ ເງິນເດືອນຄົນນີ້ໃຊ້ ເງິນເດືອນຄົນນີ້ເກັບ ຈັ່ງຊີ້ນະ ເພາະວ່າເງິນເດືອນເມຍຫາຊິໄດ້ແຕ່ຫ້ອງ ແລ້ວກໍສົ່ງໃຫ້ລູກ ແລ້ວກໍຄ່າຢູ່ຄ່າກິນແຕ່ລະເດືອນເຮົາຊີ້ນະ ຄືເອົາຕອນນີ້ຄືແບບເງິນເກັບຫາຄືຂອງເຮົາຄົນດຽວແບບຊີ້ນະພີ່ນ້ອງ ມັນໄດ້ປະມານນີ້ ເຮົາກໍພະຍາຍາມ ກໍດີກວ່າ ບໍ່ ອ້າຍເຮົາກໍພະຍາຍາມແບບວ່າປະຢັດໃຫ້ທີ່ສຸດ ປະຢັດໃຫ້ແບບສຸດໆແລ້ວນະ ແບບເຮົາກໍພະຍາຍາມແບບວ່າທີ່ຈະປະຢັດໃຫ້ໄດ້ຫຼາຍທີ່ສຸດແລ້ວ ມັນກໍໄດ້ສ່ຳນີ້ແຫຼະເນາະ ກໍດີກວ່າເຮົາຢູ່ລາວນະ ແມ່ນ ຢູ່ລາວຍັງບໍ່ມີຫຍັງເລີຍ ກໍດີກວ່າ ເດືອນກໍບໍ່ມີເງິນ ບໍ່ມີລາຍໄດ້ອີກ ແມ່ນ ກໍດີກວ່າຢູ່ບ້ານເຮົາ ພີ່ນ້ອງ ເພາະວ່າບ້ານເຮົາມັນກໍບໍ່ມີລາຍໄດ້ເນາະ ສິ້ນເດືອນມາມັນກໍບໍ່ມີຫຍັງແບບຊີ້ນະ ຢູ່ໄທກໍ ຢູ່ໄທມັນດີກວ່າ ໂອກາດມັນຫຼາຍກວ່າຊີ້ນະ ຄືເຄີຍມາຢູ່ ລອງຢູ່ແລ້ວ ແມ່ນ ໃນໄລຍະ 3-4 ປີ ເງິນເກັບບໍ່ຍັງ ມັນບໍ່ມີລາຍໄດ້ ມັນບໍ່ມີລາຍໄດ້ ມັນມີລາຍໄດ້ ມັນກໍເງິນທີ່ເຮົາເກັບ ອັນນີ້ຄືເຮົາມີບົດຮຽນມາແລ້ວເນາະ ແມ່ນ ເພາະສະນັ້ນກໍດີກວ່າ ດີກວ່າເຮົານັ່ງຢູ່ບ້ານຊື່ ໆ. ແມ່ນ ກໍດີກວ່າຢູ່ບ້ານຫຼາຍເທົ່າ ເອົາຈິງໆເນາະ ດີກວ່າຢູ່ບ້ານ ເພາະວ່າມັນ ຢູ່ລາວນະ ຢູ່ບ້ານເຮົາມັນບໍ່ມີວຽກເຮັດງານທຳພີ່ນ້ອງ ມັນບໍ່ມີງານເຮັດຊີ້ນະ ມັນກໍບໍ່ມີລາຍໄດ້ເນາະ. ອັນນີ້ກໍຖືວ່າເຮົາແບບວ່າປະຢັດແບບທີ່ສຸດແລ້ວຊີ້ນະ ກໍຄືຢ່າງເຮົາວ່າ ຄົນໜຶ່ງເງິນເດືອນຄົນໜຶ່ງຫາເກັບ ເງິນເດືອນຄົນໜຶ່ງຫາແບບໃຊ້ຈ່າຍ ສົ່ງໃຫ້ລູກ ຄ່າຫ້ອງ ຄ່າຢູ່ຄ່າກິນແບບຊີ້ນະ. ສອງຫົວດີກວ່າຫົວດຽວ. ແມ່ນ ເຮົາກໍມາແບ່ງກັນແບບຊີ້ນະ ກໍພະຍາຍາມກັນແບບເຕັມທີ່ແລ້ວພີ່ນ້ອງເນາະ ພະຍາຍາມກັນແບບປະຢັດກັນໃຫ້ເຕັມທີ່ແລ້ວແບບຊີ້ນະ ເພາະວ່າເຮົາສອງຄົນນີ້ຊິບໍ່ກິນເຫຼົ້າກິນເບຍ ແລະເຮົາເອງເຮົາກໍບຸຫຼີ່ເຮົາກໍບໍ່ດູດແບບຊີ້ເນາະ ເຫຼົ້າເບຍເຮົາກໍບໍ່ໄດ້ກິນຊີ້ນະ. ຖ້າເກີດວ່າເຮົາບຸຫຼີ່ເຮົາກໍດູດ ເຫຼົ້າເບຍກິນນີ້ແຮງໜັກພີ່ນ້ອງ. ຂະໜາດອັນນີ້ເຮົາບໍ່ຫຍຸ້ງເລີຍ ແບບວ່າພວກແບບເຫຼົ້າ ພວກແບບ ກໍຍັງສ່ຳນີ້ໄດ້ນີ້ ບຸຫຼີ່ພວກຫຍັງແບບຊີ້ນະ ເຮົາຊິບໍ່ຫຍຸ້ງເລີຍແບບຊີ້ນະ ກໍຍັງແບບຍັງໜັກຂະໜາດນີ້ເລີຍພີ່ນ້ອງເນາະ. ຖ້າເກີດວ່າເຮົາແບບວ່າໄປກິນແບບ ໂອ້ ຫຼາຍສິ່ງຫຼາຍຢ່າງແບບຊີ້ນະ ແຮງໜັກພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກະສະຫຼຸບແລ້ວມັນກະດີກວ່າຢູ່ບ້ານເຮົາແບບຊີ້ນະ. ຢູ່ບ້ານເຮົາກໍຄືຢ່າງເຮົາເວົ້າເນາະ ມັນບໍ່ມີວຽກເຮັດງານທຳແບບຊີ້ນະ ເພາະຢູ່ໄທນີ້ໂອກາດມັນຫຼາຍກວ່າບ້ານເຮົາຫຼາຍແບບຊີ້ນະ ມາຫາເງິນກັບເງິນເກັບ ແລ້ວກໍສົ່ງໃຫ້ລູກຄົນທາງບ້ານແບບຊີ້ນະ ຄອບຄົວແບບຊີ້ນະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ເຮົາກໍຊິໄດ້ປິດຄລິບພຽງເທົ່ານີ້ພີ່ນ້ອງ. ຕໍ່ໄປ ມື້ອື່ນກະເຮັດງານ ສູ້ຄືເກົ່າພີ່ນ້ອງເນາະ ເຮັດງານໄປເລື້ອຍໆພຸ້ນແຫຼະພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ກັບມາຢູ່ບ້ານຕອນໃດກໍຍັງບໍ່ຮູ້ດອກ ຫາໄປເລື້ອຍໆ ຈົນກວ່າເຮົາຊິແບບວ່າເບິດເຫື່ອເບິດແຮງພຸ້ນແຫຼະ ເຮົາຊິເວົ້າກໍໄດ້ເນາະ ຈົນກວ່າແບບວ່າປູ່ເພິ່ນຊິເອົາລາງວັນມາໃຫ້ ປູ່ ລັດຄິວໃຫ້ເທີ. ປູ່ກໍບໍ່ລັດຄິວໃຫ້ຈັກເທື່ອພີ່ນ້ອງເອີຍ. ປະມານນັ້ນພີ່ນ້ອງ ຄລິບນີ້ກໍປິດຄລິບແລ້ວ ເອົາໄວ້ພຽງເທົ່ານີ້ເນາະ. ຈັ່ງໃດກໍຂອບຄຸນຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມ ຝາກເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມເດີ ໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.